ຊຶ່ງຊິມີຂັ້ນຕອນ ແລະ ວິທີການແນວໃດນັ້ນ ຢາກໃຫ້ອາຈານຕິດຕາມເບິ່ງນຳກັນເນາະອາຈານເນາະ. ອາຈານຊິຂໍຍົກເອົາໂຮງຮຽນໃດໜຶ່ງເນາະ ຂຶ້ນມາເປັນຕົວຢ່າງ. ຊິຂໍເລືອກເອົາເມືອງວຽງຄຳເຮົານີ້ລະເນາະ. ເອົາປະຖົມນີ້ຊະ ປະຖົມເພັດວິໄລສັກກໍໄດ້ເນາະ. ໂອເຄ ໂອເຄເນາະ. ຫຼັງຈາກເຂົ້າມາຮອດໜ້ານີ້ແລ້ວເນາະ ເຮົາກະມາເບິ່ງເນາະອາຈານເນາະ ມາເບິ່ງເມນູທີ 11 ອາຈານ ຄູສອນທັບພະນັກງານນີ້ເນາະ. ຄລິກເຂົ້າມາເບິ່ງ ແລ້ວກວດເບິ່ງວ່າອາຈານທ່ານໃດເປັນແອດມິນຂອງໂຮງຮຽນເນາະ ເປັນແອດມິນຂອງໂຮງຮຽນ ເພື່ອເຮົາຈະໄດ້ໄປຕັ້ງຄ່າການເຊັກອິນນັ້ນເນາະ. ແລ້ວຂ້າພະເຈົ້າຈະຂໍເປີດອີກແທັບໜຶ່ງເນາະ. ໂຕນີ້ຂ້າພະເຈົ້າເຮັດຢູ່ໃນຄອມພິວເຕີເດີອາຈານເດີ, ຂ້າພະເຈົ້າເຮັດຢູ່ໃນຄອມພິວເຕີ. ແລ້ວການເປີດແອັບຂອງຄູຢູ່ໃນຄອມພິວເຕີກໍຄື TCS ເນາະ tcs.ictvtp.la ເນາະ ແລ້ວກໍກົດປຸ່ມຍອມຮັບຢູ່ແປ້ນພິມ ກໍຄືປຸ່ມ Enter ເນາະ. ໂອເຄ ໂຕນີ້ຈະເປັນແອັບຂອງ ອັນນ່າ ຄູສອນເນາະ ຢູ່ໃນຄອມພິວເຕີ. ແລ້ວໃຫ້ອາຈານກັບຄືນມາໂຮງຮຽນເພັດວິໄລສັກເນາະ. ໜ້າຈະແມ່ນນີ້ເດ້ເນາະ ໂຮງຮຽນນີ້ ບົວເຄນນີ້ ເພິ່ນຈະເປັນແອດມິນຂອງໂຮງຮຽນເນາະ. ອາຈານກໍສາມາດກັອບປີ້ເອົາເບີໂທຂອງລາວນີ້ເນາະ, ກັອບປີ້ເອົາເບີໂທຂອງລາວມາວາງໄວ້ນີ້ເນາະ ບ່ອນຊື່ຜູ້ໃຊ້ງານນີ້ ແລ້ວກະລະຫັດຜ່ານຂອງລາວ ລະຫັດຜ່ານຂອງລາວເນາະ ກັອບປີ້ເອົາ ແລ້ວກະມາວາງໄວ້ຢູ່ບ່ອນລະຫັດຜ່ານນີ້ເນາະ. ຈາກນັ້ນອາຈານກະມາກົດໃສ່ປຸ່ມເຂົ້າສູ່ລະບົບນີ້ເນາະ, ກົດໃສ່ປຸ່ມເຂົ້າສູ່ລະບົບ ແລ້ວຈະໄດ້ແອັບຂອງແອດມິນຂອງຮຽນຂຶ້ນມາເນາະ, ຈະເປັນແບບນີ້ເນາະອາຈານເນາະ. ແລ້ວອາຈານຈະສັງເກດເຫັນໄດ້ວ່າມັນຈະມີເມນູຕາມສິດເນາະ ອັນໜຶ່ງ. ເມນູຕາມສິດກໍຄືຕົວນີ້ແຫຼະອາຈານ ເມນູຕາມສິດ. ແລ້ວເມນູແອດມິນເນາະ, ແອດມິນກໍຄືຜູ້ດູແລລະບົບຂັ້ນໂຮງຮຽນເນາະອາຈານເນາະ. ກໍມາກົດໃສ່ເມນູແອດມິນນີ້ປຶບ ນີ້ເນາະ ຈະມີຢູ່ນີ້ເມນູແອດມິນ. ແລ້ວການຕັ້ງຄ່າເນາະ, ການຕັ້ງຄ່າໃຫ້ອາຈານມາບ່ອນຕັ້ງຄ່າໂຮງຮຽນນີ້ເລີຍອາຈານ. ເມົາຂ້າພະເຈົ້າເນັ່ງຢູ່ນີ້ ຕັ້ງຄ່າໂຮງຮຽນ, ຄລິກດຸ່ມຊ້າຍຂອງເມົາໃສ່ນີ້ອາຈານເນາະ. ແລ້ວກໍມາກວດເບິ່ງເນາະ ການຕັ້ງຄ່າຢູ່ນີ້ ການຕັ້ງຄ່າ ເຫັນບໍ່ເນາະ, ຈະມີຊື່ໂຮງຮຽນ ມີເບີໂທອີ່ຫຍັງຕ່າງຢູ່ນີ້ເນາະ. ແລ້ວທີ່ຕັ້ງຫັ້ນນະເນາະ ຈຸດນີ້ສຳຄັນຫຼາຍອາຈານເນາະ, ທີ່ຕັ້ງນີ້ ທີ່ຕັ້ງຂອງໂຮງຮຽນນີ້ ໝາຍຄວາມວ່າອາຈານຮອດໂຮງຮຽນຫັ້ນນະ ຫຼືວ່ານັ່ງຢູ່ຂອບເຂດຂອງໂຮງຮຽນຫັ້ນເນາະ, ອາຈານສາມາດຕັ້ງໄດ້ເລີຍ. ກໍຄືມັນຈະມີບ່ອນໂລເຄຊັນຢູ່ນີ້ ຮູບໂລເຄຊັນນ້ອຍໆຢູ່ນີ້ເນາະ. ອາຈານເອົາເມົາມາຈີ້ໃສ່ບ່ອນຮູບໂລເຄຊັນນີ້ເນາະ ຕຶບໃສ່ນີ້ເນາະ. ແລ້ວໂລເຄຊັນຂອງໂຮງຮຽນທີ່ຕັ້ງຢູ່ນັ້ນ ມັນຈະແລ່ນເຂົ້າມານີ້ອາຈານ. ຂ້າພະເຈົ້າມາກໄວ້ຢູ່ນີ້ເນາະ, ນີ້ມັນຈະແລ່ນເຂົ້າມານີ້ເນາະ. ແລ້ວໄລຍະຫ່າງເນາະ ໄລຍະຫ່າງໄດ້ຢູ່ 100 ແມັດ ໃຫ້ຕັ້ງຢູ່ 100 ແມັດນີ້ແຫຼະອາຈານເນາະ. ແລ້ວສ່ວນການເປີດປິດການນຳໃຊ້ການເຊັກອິນນີ້ ຕອນນີ້ແມ່ນຍັງປິດການໃຊ້ງານຢູ່ເນາະອາຈານເນາະ, ແມ່ນຍັງປິດການໃຊ້ງານຢູ່. ສະນັ້ນຢາກໃຫ້ອາຈານມາເປີດເນາະ, ກ່ອນຊິເປີດເນາະ ຢາກໃຫ້ອາຈານກັບຄືນມານີ້ກ່ອນໜ້ອຍໜຶ່ງເນາະ, ກັບຄືນມາເບິ່ງເມນູຕາມສິດນີ້ກ່ອນເນາະ. ເມນູຕາມສິດ ອາຈານຈະສັງເກດເຫັນໄດ້ວ່າມັນຈະບໍ່ທັນມີປຸ່ມເຊັກອິນຂຶ້ນມາເນາະ ຢູ່ໃນນີ້. ຖ້າເຮົາໄປເປີດປັບ ປຸ່ມເຊັກອິນມັນຈະແລ່ນຂຶ້ນມາຢູ່ໃນເມນູຕາມສິດນີ້ເນາະອາຈານເນາະ. ທີນີ້ເຮົາກະໄປເມນູແອດມິນຄືນເນາະອາຈານເນາະ, ແລ້ວກັບຄືນມາບ່ອນຕັ້ງຄ່ານີ້ເນາະ. ແລ້ວສ່ວນທີ່ຕັ້ງຂອງໂຮງຮຽນເຮົາອາດຈະໃສ່ໄປແລ້ວເນາະ ກີ້ນີ້ເນາະ, ຕຶບ ເຮົາໃສ່ເຂົ້າໄປແລ້ວ. ແລ້ວລັດສະໝີເນາະ ຫຼືວ່າໄລຍະຫ່າງນີ້ ເຮົາໃສ່ຢູ່ 100 ແມັດ. ແລ້ວເຮົາກໍມາເປີດ ບາດນີ້ເປີດການນຳໃຊ້ນີ້ເນາະ, ເປີດການນຳໃຊ້. ແລ້ວສຳລັບບິວເລີໂຕນີ້ກໍໃຫ້ໃສ່ເປັນ 0 ກໍໄດ້ເນາະ, ສະຕໍໄອດີໂຕນີ້ກໍໃຫ້ໃສ່ເປັນ 0 ເນາະ, ໃສ່ເປັນ 0 ກ່ອນ, ໃສ່ເປັນ 0. ແລ້ວອາຈານກໍມາກົດປຸ່ມບັນທຶກໂຕນີ້, ບັນທຶກໃຫ້ອາຈານກົດທີ່ປຸ່ມໂອເຄເນາະ, ກົດທີ່ປຸ່ມໂອເຄ. ຫຼັງຈາກນັ້ນໃຫ້ອາຈານກົດກັບຄືນເນາະ, ມັນຈະມີລູກສອນຢູ່ນີ້ ຢູ່ໃນແອັບຫັ້ນນະ. ອາຈານກົດກັບຄືນບາດໜຶ່ງເນາະ ກົດກັບຄືນ ແລ້ວໃຫ້ອາຈານມາທີ່ເມນູຕາມສິດໂຕນີ້ເນາະ ເມນູຕາມສິດ ປຶບ ເຫັນບໍ່? ຫຼັງຈາກທີ່ອາຈານກົດເປີດການເຊັກອິນແລ້ວເນາະ ມັນຈະມີເມນູເຊັກອິນຂຶ້ນມານີ້ ຢູ່ໃນເມນູຕາມສິດນີ້ ໂຕນີ້ເນາະ. ສະນັ້ນໃຫ້ອາຈານກັບຄືນໄປທີ່ລະບົບເນາະ ຂັ້ນໂຮງຮຽນ ກໍໃຫ້ອາຈານໄປກົດສ້າງວິວບາດໜຶ່ງເນາະ ອາຈານເນາະ ກົດສ້າງວິວ. ໂອເຄເນາະ ສ້າງວິວກ່ອນເດີອາຈານເດີ. ຫຼັງຈາກສ້າງວິວແລ້ວ ອາຈານກໍມາເມນູທີ 11 ຄືນ ອາຈານມາເມນູທີ 11 ແລ້ວຕົວຢ່າງບາດນີ້ເນາະ ຕົວຢ່າງ ອາຈານເອົາ ອາຈານໃດໜຶ່ງຢູ່ໃນນີ້ມາລອງເບິ່ງກໍໄດ້ເນາະ ອາຈານເນາະ. ແຕ່ຕ້ອງອອກຈາກລະບົບກ່ອນເນາະ ອອກຈາກລະບົບ ອາຈານຂໍແອດມິນນີ້ກ່ອນເນາະ ອອກຈາກລະບົບ ແລ້ວອາຈານກໍມາເລືອກເອົາອາຈານຜູ້ນີ້ ຕົວຢ່າງວ່າ ອາຈານຄູໜິງນີ້ເນາະ ລອງເບິ່ງເອົາຄູໜິງນີ້ເນາະ ແລ້ວເອົາພາສເວີດລາວໄປນຳ. ແລ້ວກະກົດເຂົ້າສູ່ລະບົບອາຈານ ປຶບ ເດ້ ຄູໜິງຈະແລ່ນເຂົ້າມານີ້ເນາະອາຈານ. ແລ້ວສ່ວນການນຳໃຊ້ບາດນີ້ເນາະອາຈານເນາະ ສ່ວນການນຳໃຊ້ປຸ່ມເຊັກອິນນີ້ເນາະ ອາຈານກໍຄລິກເຂົ້າ ເອົາມືຈິ້ມເຂົ້າມາໂລດແຫຼະ ບ່ອນເຊັກອິນນີ້ ອາຈານກົດເຂົ້າມາເຊັກອິນ ປຶບ ເຫັນບໍ່ເນາະ ມັນຊິມີໜ້າຕ່າງໂຕເຊັກອິນນີ້ຂຶ້ນມາອາຈານ. ຖ້າອາຈານໄປຮອດຫ້ອງການຫັ້ນນະ ຊິເປັນ 7 ໂມງ 7 ໂມງເຄິ່ງ 7 ໂມງປາຍ ຫຼືວ່າ 8 ໂມງປາຍ ຫຼືວ່າ 8 ໂມງກໍຕາມເນາະອາຈານເນາະ ໃຫ້ອາຈານມາກົດໃສ່ບ່ອນເຊັກອິນໂຕນີ້ ປຸ່ມສີຂຽວໆ ຈະມີຄຳວ່າເຊັກອິນ ຫຼືວ່າເຊັກຊື່ເຂົ້າວຽກນີ້ເນາະອາຈານເນາະ. ອາຈານກໍເອົາມືມາຈິ້ມໃສ່ນີ້ ຕຶບ ຈິ້ມໃສ່ແລ້ວກະອາຈານກະກົດລົງຊື່ເຂົ້າວຽກເລີຍເນາະ ປຶບ ແລ້ວໃຫ້ອາຈານກົດທີ່ປຸ່ມໂອເຄເນາະ ກົດທີ່ປຸ່ມໂອເຄ. ຫຼັງຈາກກົດໂອເຄແລ້ວ ອາຈານກະມາຢາກກວດເບິ່ງວ່າຕົວເອງໄດ້ມາປະຈຳການແລ້ວບໍ່ເນາະ ອາຈານກະມາເອົາມືມາຈິ້ມໃສ່ນີ້ແຫຼະ ມາປະຈຳການແລ້ວຊີ້ເນາະ ຕຶບ ເດ້ ຈະເຫັນຄູໜິງມາປະຈຳການເນາະ. ກໍມາກວດເບິ່ງເນາະ ວ່າລາວມາປະຈຳການແທ້ບໍ່ ຈັກໂມງ. ກໍ 8 ໂມງປາຍເນາະ ທີ່ເຮົາເຊັກໄປກີ້ນີ້ເນາະ 8 ໂມງປາຍ ກໍເຫັນຢູ່ນີ້. ກັບຄືນກ່ອນເນາະ. ທີນີ້ຖ້າໂຕນີ້ແມ່ນການນຳໃຊ້ເນາະ ການເຊັກອິນເຂົ້າວຽກ. ແລ້ວສ່ວນຜູ້ທີ່ບໍ່ທັນໄດ້ເຊັກອິນ ກໍສາມາດກວດເບິ່ງໄດ້ຢູ່ນີ້ ນີ້ເດ້ເນາະ. ກໍຈະເຫັນຢູ່ນີ້ ອັນນີ້ແມ່ນບໍ່ທັນໄດ້ເຊັກອິນນີ້ ແຕ່ວ່າການເຊັກອິນນີ້ຈະເຮັດດ້ວຍໂຕຂອງໃຜມັນເນາະ ກໍຄືຕົນ ກຸ່ມຕົນ. ຖ້າຕົນບໍ່ກົດເຊັກອິນ ກໍສະແດງວ່າຕົນຂາດການມື້ນັ້ນ ຈະບໍ່ໄດ້ຕັ້ງສິດເວນເນາະ ອັນນີ້ເນາະ. ຖືວ່າເຮົາຕັ້ງໄປແລ້ວເຄື່ອງໜຶ່ງ ເຮົາຕັ້ງໄປແລ້ວເນາະ ແອດມິນຕັ້ງແລ້ວ ທຸກຄົນຢູ່ໃນໂຮງຮຽນກໍສາມາດໃຊ້ໄດ້ເບິດທຸກຄົນເນາະ. ແລ້ວກໍລະນີຢາກອອກວຽກບາດນີ້ເນາະ ກໍໃຫ້ອາຈານມາກົດໃສ່ນີ້ຄືນ. ກໍລະນີເລີກວຽກແລ້ວ ໂອ້ ຊິອອກເມືອແລ້ວເນາະ ກໍມາກົດໃສ່ນີ້ເນາະ. ແຕ່ວ່າຕອນນີ້ກົດບໍ່ທັນໄດ້ເທື່ອ ບໍ່ທັນຮອດໂມງເນາະ. ໃຫ້ມາກົດໃສ່ນີ້ ແລ້ວກໍກົດລົງຊື່ອອກວຽກ ອາຈານກໍກົດໂອເຄຫຍັງຄືເກົ່າຫັ້ນເນາະ. ຖ້າຢາກກວດເບິ່ງເນາະ ຖ້າຢາກກວດເບິ່ງກໍມາກວດເບິ່ງຢູ່ນີ້ກໍໄດ້ ວ່າໄດ້ມາປະຈຳການແລ້ວບໍ່ ຕົວຢ່າງວ່າ ແປັບໜຶ່ງນະ. ຕອນເຊົ້າຢາກຊ້າໜ້ອຍໜຶ່ງເນາະ ຫຼາຍໂຮງຮຽນໃຊ້. ເດ້ ເຫັນບໍ່? ຫຼັງຈາກອາຈານກົດເຊັກອິນແລ້ວ ໝາຍຄວາມວ່າລະບົບມັນຈະບອກວ່າອາຈານໜິງນີ້ເນາະ ຄູໜິງນີ້ໄດ້ ໜຶ່ງ ໄດ້ຫຍັງ? ໄດ້ປະຈຳການ ສອງ ໄດ້ຂຶ້ນຫ້ອງສອນພ້ອມເນາະ. ກໍມາກວດເບິ່ງຢູ່ນີ້ເນາະ ປະຈຳການ ເຫັນແຕ່ຄູໜິງຜູ້ດຽວນີ້ເນາະ. ອັນນີ້ກໍຄືການຕັ້ງຄ່າການເຊັກອິນມາປະຈຳການ ແລະ ການເຊັກເອົາອອກຈາກຫ້ອງການເນາະ ກະຊິມີປະມານເທົ່ານີ້ເນາະອາຈານເນາະ. ແລະ ອັນນີ້ແມ່ນຂ້າພະເຈົ້າເຮັດຢູ່ຄອມພິວເຕີ ແລະ ດຽວຂ້າພະເຈົ້າຈະເຮັດຢູ່ໂທລະສັບໃຫ້ເບິ່ງອີກບາດໜຶ່ງເນາະ ວ່າການຕັ້ງຄ່າຊິຕັ້ງແບບໃດ ກໍອັນດຽວກັນເນາະອາຈານເນາະ. ແຕ່ວ່າ ຂ້າພະເຈົ້າຊິຂໍເຮັດຢູ່ໃນໂທລະສັບໃຫ້ເບິ່ງອີກບາດໜຶ່ງເນາະອາຈານເນາະ. ສຳລັບຄລິບນີ້ຂໍຈົບໄວ້ພຽງເທົ່ານີ້ກ່ອນເນາະອາຈານເນາະ. ຂໍຂອບໃຈ.